ໃຊ້ໄດ້ແນວໃດ. ບາງຄົນກໍຍັງບໍ່ໃສ່ເກີບ ນີ້ມາເຫັນງົວໃສ່ເກີບ. ໂຄດໂພແລ້ວໂຕນີ້ ພະຍົດພະເຍົາ ບໍ່ຈັກໝູ່ຊື້ ໝົດເງິນໝົດຄຳ ໄປລັກເກີບເຂົາກິ່ງໜຶ່ງ ຄັນເອົາກໍເອົາໝົດສອງ ເອົາໄປເຮັດແນວໃດກິ່ງດຽວ ໃສ່ສອງກິ່ງ ສາມກິ່ງ ສີ່ກິ່ງພຸ້ນແຫຼະ. ໂອ້ ເບິ່ງດູ ທັງພະຍົດປະກະປະກາຍ. ເກີບຢາງລຸ້ນດີເດ້ນີ້ນະ. ໂອ້ຍ ຫາຍອີກ. ມັນໄປໃສ່ເອງບໍ່? ຢຽບເອົາເອງແລ້ວ ເຂົ້າເລີຍເນາະ. ບໍ່ເອົາອີກກິ່ງໜຶ່ງມາໃສ່ໃຫ້ມັນ. ຈັກຊິແມ່ນເກີບໃຜນີ້. ຫາອີກກິ່ງໜຶ່ງມາໃສ່ຊະ ເພາະວ່າມັນໄດ້ຄູ່ ຫຼືວ່າໃສ່ອັນສີ່ກິ່ງເລີຍ. ມານຳເອົາຢູ່ພີ້ເດີ ເຈົ້າຂອງເກີບ. ຜູ້ໃດຮູ້ສຶກວ່າເກີບເສຍ ພຸ້ນ. ງົວໃສ່ເກີບກໍເປັນບາດນີ້ ມັນພັດໄປໃສ່ແບບໃດມັນ? ຫັ້ນ ຖືວ່າຮູ້ຄວາມ ຢ້ານຢຽບໜາມ. ມັນຄືບໍ່ໃສ່ໝົດສອງກິ່ງ ໃສ່ເກີບກິ່ງດຽວ ບໍ່ມີເງິນຊື້ບໍ ແນວໃດ? ຫຼືໄປເອົາມາແຕ່ໃສເກີບກິ່ງນີ້? ເກີບຜູ້ໃດເສຍລະ ມາເບິ່ງເດີ. ເກີບຜູ້ໃດເສຍກິ່ງໜຶ່ງລະມາເບິ່ງ ຢູ່ບ້ານແກ້ງຈອນ. ມີງົວໂຕໜຶ່ງລັກໃສ່ມາ. ຊິແມ່ນເກີບຜູ້ຍິງ ປະມານເບີ 9 ເຄິ່ງ. ໜ້າຊິໃສ່ຮອດສີ່ເບື້ອງເລີຍ ໃສ່ສີ່ກິ່ງເລີຍກໍດີ ເພາະວ່າແຖວນີ້ມັນມີໜາມຫຼາຍ. ໂອ້ ໂອ້ ປະກະໂພດແລ້ວໂຕນີ້. ເຮັດບໍ່ຄືໝູ່ຄືເພື່ອນ ໄປລັກເກີບໃຜມາບາດນີ້? ເມື່ອຄືນນີ້ກໍລັກກິນເຂົ້າ ເຂົ້າໄປລັກກິນເຂົ້າຮອດຢູ່ບ່ອນນອນ ຈັກລັກເຂົ້າຍາມໃດ ໝົດເປົາໜຶ່ງ ກິນໃບເຂົ້າ ກິນຕໍເຟືອງກໍໄຄ ເຂົ້າໄປລັກກິນເຂົ້າສານ. ແມ່ນເພິ່ນນີ້ແຫຼະ ໄດ້ຍິນສຽງເກີບ ລຸກມາໄລ່ແມ່ນອາຍາເພິ່ນເຂົ້າໄປລັກກິນເຂົ້າ. ຜູ້ໃດຢາກບໍລິຈາກເກີບ ຂໍອີກສາມກິ່ງເດີ ຂໍອີກສາມກິ່ງ ເພາະວ່າຕອນນີ້ເພິ່ນມີໃສ່ແລ້ວກິ່ງໜຶ່ງ ຂໍອີກສາມ ກັນໜາມໄວ້ ໜາມຫຼາຍ ລະເບີດຫຼາຍ ບ້ານແກ້ງຈອນ ປ້ອງກັນໄວ້ກ່ອນ. ມື້ໜ້າລະຫາເກີບສົ້ນຢ່ອງມາໃຫ້ມັນໃສ່ແດ່ ໂພດລະ ພະຍົດພະເຍົາເນາະ. ໄປລັກຊຸບເກີບຜູ້ໃດມາໃສ່ບາດນີ້. ມັນມາລັກໃສ່ເກີບ ບໍ່ແມ່ນເກີບເຈົ້າຫວາ? ຫາອີກກິ່ງໜຶ່ງມາດູ ເອົາມາໃສ່ທາງໜ້າມັນອີກ ໃສ່ອັນເບື້ອງຂວາຫັ້ນອີກ ຫຼືວ່າເອົາສີ່ກິ່ງເລີຍມາໃສ່. ກໍພະຍົດເນາະ ປະກະປະກາຍ. ພໍແຮງແລ້ວເນາະ ເຈົ້າຂອງເກີບເພິ່ນຫາເນາະ. ຫາຄູ່ມັນ. ມີແຕ່ມາປົດເອົານຳອາຍາເພິ່ນນີ້ແຫຼະ. ເຖົ້າພະຍົດເນາະ ພະຍົດນີ້ແຫຼະ ເຖົ້າໄດ໋ນີ້ໄດ໋. ບໍ່ແມ່ນໜຸ່ມໄດ໋ນີ້. ຫາເກີບໝູ່ໃສ່ ໂອ້ ຢາກໃສ່ກໍຫາເງິນຊື້ເອງແລ້ວວະ. ບໍ່ໄດ້ ບໍ່ໄດ້ແບບນີ້. ງົວໃສ່ເກີບ ບ້ານແກ້ງຈອນ.